ເຊົ້າ ບ່າຍເຊົ້າຍັງມາ ຕື່ນ ສະແດງວ່າຕື່ນແຕ່ເຊົ້ານະນີ້ເນາະ. ໂອ້ ຕື່ນແຕ່ເຊົ້າແລ້ວ ຢາກກິນເຂົ້າເລີຍ. ນັ່ງເລີຍເນາະ. ອໍ ອອກມານັ່ງເລີຍ ເທໃສ່ນີ້ໂລດນະນີ້. ກິນມາແລ້ວ ບໍ່ຊຽງກໍກິນມາແລ້ວ ຮຽບຮ້ອຍແລ້ວກິນ. ພັກ ເດີເວີຍ ລຳຍອງ ໄດ້ແລ້ວ. ໂອ້ ເປັນແນວໃດເນາະ? ຮະ ສວຍແລ້ວເນາະ. ຫາກະ 8 ໂມງເທົ່າໃດລະ ປະມານ 10 ນາທີນີ້ແຫຼະເນາະ. ກໍຍັງບໍ່ສວຍປານໃດພີ່ນ້ອງເອີຍ ກຳລັງເຂົ້າໂຮງຮ່ຳໂຮງຮຽນ ຄັນຊິເວົ້າກະ ເອົາ ຫັ້ນແຫຼະພີ່ນ້ອງເນາະ ກະເປີດພາບມາເນາະ ເປັນມື້ວັນທີ່ເຮົານັດໝາຍມື້ວານນີ້ ເພາະວ່າຊິໄດ້ພາທາງນ້ອງເຜິ້ງເຂົ້າຂ້າມໄປພຸ້ນແຫຼະພີ່ນ້ອງ ໄປກວດຮ່າງກາຍລາວ ທີ່ວ່າກ່ຽວກັບຫົວເຂົ່າເນາະ. ຈັ່ງໃດກໍຝາກພີ່ຝາກນ້ອງ FC ເຮົາລຸ້ນຕິດຕາມເບິ່ງນຳກັນເນາະ ພາລະກິດນີ້ຊິຍືດເຍື້ອບໍ່ ຫຼືວ່າຊິເລັວເນາະ ຈັ່ງໃດກໍຕິດຕາມເບິ່ງນຳກັນມື້ນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ພາລະກິດນີ້ໄປນຳກັນເນາະ ສອງຄົນທີມງານ ໄປກັບບໍ່ຈັນ ໄປລົດບໍ່ຈັນເນາະພີ່ນ້ອງເນາະ. ລົດບໍ່ຊຽງກໍຊິເອົາລົງໄປຈອດຢູ່ລານພຸ້ນແຫຼະພີ່ນ້ອງເນາະ ເພາະວ່າຊິເອົາໄປເຊັກລົມອີກແດ່ ມື້ວານນີ້ກໍຍັງບໍ່ທັນໄດ້ແລ້ວເນາະພີ່ນ້ອງເນາະ. ພໍດີອອກມາກ່ອນພີ່ນ້ອງເນາະ ທາງບໍ່ຈັນກຳລັງຕາມມາໄປສົ່ງທາງລູກສາວລາວຢູ່ໂຮງຮຽນຫັ້ນ ບໍ່ຊຽງກໍອອກມາສົ່ງລູກຢູ່ໂຮງຮຽນ ແຕ່ວ່າອອກມາກ່ອນແລ້ວກໍໄດ້ຊື້ເຂົ້າຜັດເນາະ ມາໃຫ້ທາງນ້ອງເຜິ້ງກ່ອນ ກິນເຂົ້າກິນນ້ຳແລ້ວຮຽບຮ້ອຍແລ້ວຈັ່ງກະກຽມເດີນທາງຫັ້ນນະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍຝາກພີ່ຝາກນ້ອງເຮົາຕິດຕາມລຸ້ນຊົມ ເປັນກຳລັງໃຈເດີພີ່ນ້ອງເດີເນາະ ມື້ນີ້ພີ່ນ້ອງເນາະ ລຸ້ນຊົມນຳກັນເນາະ. ເອົາ ຝາກທາງພໍ່ແມ່ພີ່ນ້ອງ FC ເຮົາຢູ່ທາງມຸກດາຫານເດີພີ່ນ້ອງເນາະ ຖ້າພົບເຈີກໍທັກທາຍກັນເນາະພີ່ນ້ອງເນາະ. ໄປເນາະ ດຽວເອົາເຂົ້າເອົານ້ຳໃຫ້ເພິ່ນກິນນີ້ກ່ອນ ລໍລະຫວ່າງທາງບໍ່ຈັນມາ. ໂອ້ ເຂົ້າເນາະ ຊິບໍ່ຫຼົ່ນບໍ່ບັດນີ້ເນາະ. ເອົາ ເປັນແນວໃດເນາະ ອາບເລີຍນ້ຳ ອາບນ້ຳຍັງ? ຍັງ ຍັງເລີຍ. ສະແດງວ່າຕື່ນສວຍເດ້ນີ້ບໍ່? ເອົາ ໄປນັ່ງຂ້າງດຽວກັນກໍໄດ້ອ້າຍ. ດຽວຊິໄດ້ອັນນະ ກິນເຂົ້າກ່ອນກໍໄດ້ ແລ້ວຈັ່ງໄປອາບນ້ຳ. ໂດຍ ມັນອັນນັ້ນຢູ່ບໍ່ ເກົ້າອີ້ມັນບໍ່ອັນນັ້ນບໍ່ ເບິ່ງເດ້ ເກົ້າອີ້ຫັກເດ້. ຖົມລົງອັນອີກ ເອົາອີກແລ້ວ ຊິຫຍຸ້ງອີກແລ້ວເນາະ ຊິບໍ່ໄດ້ໄປກັນອີກແລ້ວ ຫາເບິ່ງເດີ. ດຽວອັນນັ້ນກໍໄດ້ ດຽວກິນເຂົ້າແລ້ວອາບນ້ຳເດີ. ໂດຍ ອາບນ້ຳອາບໃໝ ແຕ່ງໂຕຫອມໆເດີເຮີ້ຍ. ນັ່ງຈັກປີນັ້ນລະ ດຽວກິນເຂົ້າກິນນ້ຳກ່ອນ ເພາະວ່າທາງບໍ່ຈັນກໍໄປສົ່ງລູກຢູ່ໂຮງຮຽນ. ເອົາ ເຂົ້າຜັດ ເຂົ້າຜັດ ເອົາເບິ່ງ ບໍ່ແມ່ນເຂົ້າປຸ້ນເຈົ້າໃດ ເຂົ້າປຸ້ນກໍມີຢູ່ ແຕ່ວ່າມັນຖ້ວຍບໍ່ມີ. ກໍເລີຍເອົາເປັນເຂົ້າຜັດດີກວ່າ. ຫາແກະກິນໂລດນາຍ ແກະເລີຍ ແກະເລີຍໂລດ. ອັນນັ້ນ ອັນນີ້ນະ ອັນນີ້ນະ ນັ່ງດີໆລູກ ຊິໄດ້ຂ້າມໄປໄທພຸ້ນແຫຼະ ໄປເບິ່ງຕຶກ ໂອ້ 18 ຊັ້ນພຸ້ນເລີຍມື້ນີ້ ຂ້າມແມ່ນ້ຳໂຂງ. ກໍໂຕ ກໍແຮງເດ້ເຈົ້າ ລະວັງເດ້ ຢ່າຫົວໃຈວາຍເດ້. ເອົາ ຄືກັນແຫຼະ ສອງກ່ອງຄືກັນນັ້ນແຫຼະ. ເອົາ ແກະໂລດ. ກິນໂລດນາຍ ພາລູກກິນໂລດ ກິນຫຼາຍໆ ຊິໄດ້ ຢາກກິນເຂົ້າ ແຕ່ມື້ເຊົ້ານີ້ວ່າຢາກກິນເຂົ້າເດ້. ເພາະວ່າບັດນີ້ກິນແລ້ວກໍຢ້ານແລ່ນວຽກນະ ຢ້ານບໍ່ມີເວລາກິນເດ້. ກິນເລີຍໂລດ ກິນຫຼາຍໆ. ເປີນີ້ ບ່ວງນຳແດ່ ບ່ວງ ບ່ວງນະ. ເອົາ ຫັ້ນແຫຼະ ກິນ ກິນ ນີ້ແຫຼະ ພາກັນອາບນ້ຳ ຈ້ານີ້ ໄດ້ບໍ່? ເປັນຈັ່ງໃດນອນເມື່ອຄືນນີ້ອ້າຍ? ນອນຫຼັບຢູ່ບໍ່? ຫຼັບ ໄດ້ນອນຫຼັບຢູ່ດອກເນາະ. ໂດຍ ອ້າຍໃຊ້ກິນໃຫ້ປ້າລຸງເບິ່ງຢູ່ຫາ ຕັກຄຳໃຫຍ່ເດີ. ແຊບຢູ່ບໍ່? ອັນນີ້ນ້ຳປາເດີ. ໂດຍ. ກັດຕູດກໍໄດ້ ບໍ່ແກະກໍໄດ້ ຕັດແລ້ວບີບໃສ່ໂລດ ມັນຈັ່ງງ່າຍນະ. ພໍຊິດໃສ່ໃຫ້ມັນຈັ່ງອັນນັ້ນ ມັນຢາກເຄັມແດ່ຈັກໜ້ອຍອັນນີ້ເດີ. ໃຫ້ເຈົ້າ ໃຫ້ລາວຕັກເອົາມານີ້ບັດນີ້. ຕ້ອງໄດ້ ເອົາ ກິນຫຼາຍໆ ຈະໄດ້ມີແຮງ ຕຽມພ້ອມ. ມື້ເຊົ້ານີ້ບໍ່ຢາກກິນເຂົ້າ ວ່າຟ້າວຍັງບໍ່ມາ. ຕື່ນ ສະແດງວ່າຕື່ນແຕ່ເຊົ້ານະນີ້ເນາະ. ໂອ້ ຕື່ນແຕ່ເຊົ້າແລ້ວ ອັນ ຢາກກິນເຂົ້າເລີຍ. ນັ່ງຫຼິ້ນເນາະ. ອໍ ອອກມານັ່ງຫຼິ້ນຢູ່ນອກນີ້. ໂອ້ ເອົາ ກິນຫັ້ນລະ ກິນໃຫ້ອີ່ມເຕັມທີ່ມື້ນີ້ ເພາະວ່າຢ້ານຂ້າມໄປຝັ່ງນັ້ນນະ ຢ້ານບໍ່ມີເວລາເດ້. ເນາະ ຈະຊິໄດ້ແລ່ນວຽກນີ້ແຫຼະ ແລ້ວວຽກແລ້ວຫຍັງ ເພິ່ນຊິໄດ້ກິນເຂົ້າ. ເຂົ້າຜັດ ພີ່ນ້ອງ ເຂົ້າຜັດໝູສອງກ່ອງ. ໂດຍ. ເປັນຈັ່ງໃດ ແຊບບໍ່? ແຊບຢູ່ ແຊບເນາະ. ແຊບນີ້ຄືແອມບໍ່? ແອມເນາະ. ແອມ ແອມ ແມ່ນໄກ່ ແອມ ແມ່ນໄກ່ນຳ ໄກ່ນຳ. ໝາກແຕງ ໝາກແຕງ ຫາກັດສະໂລດໝາກແຕງນະ. ເບິ່ງນີ້ ເທໃສ່ນີ້ໂລດນະນີ້. ກິນມາແລ້ວ ບໍ່ຊຽງກໍກິນມາແລ້ວ ຮຽບຮ້ອຍແລ້ວ ກິນ. ພາກັນກິນ. ທາງບໍ່ຈັນກໍກຳລັງມາ ລາວໄປສົ່ງລູກຢູ່ໂຮງຮຽນຢູ່. ແລ້ວຊິໄດ້ເອົາລົດໄປລ້າງກ່ອນນະພີ່ນ້ອງ ແຕ່ວ່າຊິຮັບອອກໄປພຸ້ນແຫຼະ ໝ່ອງ ປຕທ ພຸ້ນແຫຼະ ແລ້ວກໍຈັ່ງພາກັນເດີນທາງ. ເອົາເດີ ລືມໄປເອົານ້ຳກ່ອນ. ພາກັນກິນ. ຈ້າ. ອ້າຍ ມັນເຂົ້າຜັດ ອ້າຍ ມາໄປ ຍັງເອີຍ ອ້າຍ ປາ ມາຈາກຢູ່ເລີງ ເອົາລົງ ມາ ປານໃດນີ້ບໍ່ເສຍກັບພີ່ນ້ອງ. ເອົາດອກລະບົງຫັ້ນ ຂໍມື ເອົາເລ່ງໆ ລະເຕຍ. ເດີ ດຽວນະ. ເອົາ ເອົາ ໄດ້ເດີ ໂດຍ ໂດຍ. ກິນໂຕນີ້ ກິນໃຫ້ຫຼາຍ ກິນໃຫ້ຫຼາຍ ແລ້ວກໍ ກິນໃຫ້ຫຼາຍ ແລ້ວກໍພ້ອມປວດນຳເດີ. ແມ່ນລາວ ເຮັດວຽກ ໂອ້ຍ ປວດທ້ອງເດ້ ຊິວ່າພໍແຮງອີກແລ້ວເນາະ. ກິນ. ຮະ ຈະເອົາຕັກໃໝ່ໄປຈອດໜ້າ. ຄ້ຽວນຳແດ່ເດີ. ມັນຢາກອັນນັ້ນແດ່ຈັກໜ້ອຍ ເຂົ້າມັນຢາກແຂງແດ່ຈັກໜ້ອຍ. ນ້ຳແຄ່ໃຫ້ລາວເດີ. ຍັງຕຽງໂຕະມັນຄືອັນນັ້ນແທ້ ມັນຄືເປັນເລິງເລ່ງແທ້. ລະວັງມັນຫັກເດ້ນີ້ ມຶງນີ້ບໍ່ແຮງເດ້ ຕຽງປູນຊັບ. ເງືອດາວ ມາໄວ້ ກິນບໍ່ເບິດແລ້ວກໍຖືເອົາເດີ ນ້ຳເດີ ເດີ ໂດຍ ໃສ່ໃນກະເປົາຫັ້ນແຫຼະໄປ. ໂດຍ. ກິນ ກິນ. ໄປດາວເນາະ ແຕ່ເຊົ້າ. ໄປກິນເຂົ້າອາບນ້ຳເດີ. ອັນນັ້ນລຸ້ນຊົມເບິ່ງມື້ນີ້. ໂດຍ. ຖ້າໄປກວດແລ້ວກະ ເວລານັ້ນກະແມ່ນກັບມາກະຊິໄດ້ນອນຢູ່ໝ່ອງເກົ່ານີ້ແຫຼະ. ໂດຍ. ມື້ອື່ນກະຈັ່ງແມ່ນເດີນທາງ. ໂດຍ. ແຕ່ວ່າຊ່ວງນີ້ນັ້ນ ອັນນ່າ ທາງພີ່ນ້ອງປ້າລຸງເພິ່ນວ່າເພິ່ນບໍ່ຢາກໃຫ້ກິນໜໍ່ໄມ້. ມັນຜິດໄດ້. ບໍ່ ຄັນວ່າເປັນໄປໄດ້ກະເມືອບ້ານແດ່ ຫ່າງໆກ່ອນເດີ. ໂດຍ ໂດຍ. ຫາຊື້ ຫາເປັນພວກຜັກພວກຫຍັງກໍໄດ້ ມາ ໂດຍ ໂດຍ ລວກໃຫ້ລູກກິນ ຫຼືວ່າຕົ້ມໝີ່ຕົ້ມໄຂ່ກໍວ່າກັນໄປ. ໜໍ່ໄມ້ນີ້ມັນກ່ຽວກັບໂຕນີ້ເດ້ ມັນຊິນານເຊົາ ມັນເປັນພິດ. ແມ່ນ. ກໍກ່ຽວກັບກະເພາະນຳແດ່. ມັນນະ ໜໍ່ໄມ້ດອງໃຫ້ກະເຕັກເລີຍ ກິນບໍ່ໄດ້. ໂອ້ຍ ຍັງໜັກໂລດ ໜໍ່ໄມ້ດອງນະ ບໍ່ໄດ້ອັນນັ້ນນະ. ໜໍ່ໄມ້ສົ້ມ ເຂົາເຮັດໜໍ່ໄມ້ສົ້ມ ໜໍ່ໄມ້ສົ້ມ ຍັງບໍ່ໄດ້ເລີຍ. ຂະໜາດວ່າຄົນບໍ່ໄດ້ເປັນຫຍັງ ກິນໜໍ່ໄມ້ດອງກໍຍັງຢາກຮຽບຮ້ອຍຫຼາຍເຕີບແລ້ວຮະ. ປະເພດດອງ ປະເພດໜໍ່ໄມ້ຫັ້ນແຫຼະ ໂຈະກ່ອນ. ກິນ ກິນ ຄ້ຽວກິນ ກິນແຊບໆ. ຈ້າ ກິນ ຕັກ ຈ້າ ໃຊ່ ຈ້າ ໃຊ່ເນາະ. ເຄີຍກິນຢູ່ບໍ່ແບບເຂົ້າຜັດນີ້? ບໍ່ເຄີຍຫວາ? ຮະ? ບໍ່ເຄີຍເນາະ. ຄັ້ງແລກບໍ່ນີ້? ຄັ້ງແລກແລ້ວ. ອໍ ເນາະ. ຕອນເຮົາໄປຫວຽດໄປນັ້ນກໍມີແຕ່ກິນເຂົ້າກ່ອງກັບພວກຜັດກັນເຂົ້າຫວຽດຊື່ໆເນາະ. ໂດຍ. ອັນນີ້ເຂົ້າ ອັນນີ້ພີ່ນ້ອງ ເຂົ້າຜັດໝູ. ມັນຊິວ່າເຂົ້າອາຫານຕາມສັ່ງຫັ້ນແຫຼະ. ເອົາ ກິນ ກິນ ກິນ. ຕອນນີ້ ໂອ້ ເຮົາກິນເຂົ້າໄດ້ປົກກະຕິ. ຕື່ນມານີ້ຢາກເຂົ້າໂລດບໍ່? ເອີ ຕື່ນມາຢາກໂລດ. ໂອ້ ເບິ່ງເຂົ້າຊື້ວານນີ້ປຸດ ເບິດແລ້ວບໍ່ນະ? ອາຫານກິນປຸດ. ດຽວນີ້ມັນຕ້ອງການກິນເຂົ້າແລ້ວ. ແຕ່ກີ້ ໂອ້ຍ ໃຫ້ກໍບໍ່ກິນ ຄືວ່າ ໂອ້ຍ ແນວໃດ ນັ້ນແຫຼະເນາະ. ແນວໃດກໍຕ້ອງ ບໍ່ ກິນເຂົ້າໄດ້ໄປຊີ້ກໍໂອເຄແລ້ວເນາະ. ເຂົ້າກິນນ້ຳໄດ້ໄປຊີ້ກໍຖືວ່າລະດັບໜຶ່ງລະ ໄດ້ຢູ່ດອກ. ແຕ່ວ່າແຂ້ງນີ້ຢາກຕີງໄດ້ຢູ່ເນາະ. ຕີງໄດ້ຢູ່ ຍັງ ຕີງ ມີແຕ່ບຳບັດເອົາແຫຼະ. ໂດຍ ບຳບັດໃຫ້ລາວພະຍາຍາມບຳບັດຕີງເອົາ. ຄັນວ່າເມືອບ້ານກໍເຮັດຮາວເອົາ. ແລ້ວກໍໄມ້ຄ້ຳເອົາ ຈັ່ງຫາໄມ້ຄ້ຳເອົາ ປະຄັບປະຄອງ. ເຮັດຕຽງໃຫ້ເພິ່ນຢູ່ລຸ່ມເນາະ ເຮັດຕຽງໃຫ້ລາວຢືນນັ່ງ. ແມ່ນ ເຮັດຕຽງນັ່ງເອົາ ຕຽງຊ່ຳນີ້ນະ ລາວຈັບເອົາ ຈະໄດ້ໃຫ້ລາວຈັບປະຄັບປະຄອງ ໃຫ້ຮ່າງກາຍສຳຜັດ. ມີແຕ່ນອນແລ້ວກໍນັ່ງ ມີແຕ່ນອນແຕ່ນັ່ງ ໂອ້ ຮຽບຮ້ອຍໂລດໄດ໋. ໂອ້ ບໍ່ໄດ້ເຊົາງ່າຍເດ້. ກິນຢາຕົວໃດວ່າດີໆນີ້ກໍດີໄດ້ກໍຄືເກົ່າແຫຼະ. ມັນຂຶ້ນຢູ່ກັບຮ່າງກາຍເຮົາ ຕ້ອງບຳບັດເຮົາເອງນຳ. ຕາຍ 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 ຕາຍລຸນະ ກູເຕຍລຸ. ກິນໃຫ້ເບິດເດີ. ຄັນແຊບແລ້ວມື້ໜ້າຊື້ໃຫ້ອີກ. ເຂົ້າຜັດ ເຂົ້າຜັດໝູ ເປັນເຂົ້າຜັດທະເລ. ນີ້ພີ່ນ້ອງ ຜູ້ເຖົ້ານີ້ກໍກິນແລ້ວ. ກິນເຂົ້າເຢັນ ຕື່ນມາກິນເຂົ້າ ມື້ເຊົ້ານີ້ບໍ່? ໂດຍ ກິນເຂົ້າ ເອົ້າ ຍັງເຫຼືອມື້ວານນີ້ ເຂົ້າເຢັນບໍ່? ໝົດ ເຂົ້າເຢັນນັ້ນຕອນຊື້ມື້ວານນີ້ບໍ່? ໂດຍ. ລ້າງໜ້າຖູແກ້ວກ່ອນ ມາກິນເຂົ້າມື້ເຊົ້ານະ. ໂທ້ ເນາະ ເອົາໄປ ຫິວແລ້ວກິນ ກິນແລ້ວກໍ ນ້ຳອັນນີ້ແຫຼະນີ້ ເທໃສ່ຖົງຢາງກ່ອນນະນີ້ ເທລົງ. ນ້ຳປາເດ້ ເຄັມເດ້. ປິດໄວ້ ແລ້ວກໍດຽວຫໍ່ໄວ້ກໍໄດ້ເນາະ. ໂດຍ ອັນນີ້ເອົາຖົງຢາງ ລາວຫິວລາວຈະກິນນະ. ເອົາອັນໜັງຢາງລັດໄວ້ກ່ອນນະ ໜັງຢາງລັດກ່ອນ ດຽວມັນຊິປິວ. ໃຊ້ອີ່ມແລ້ວ ຮຽບຮ້ອຍແລ້ວ. ເອີ ແຕ່ເຊົ້ານີ້ກໍກິນ ຕື່ນມາກິນເລີຍ. ໂດຍ ໃຫ້ລູກເດີ. ໂດຍ ວ່າເດີ ໂດຍເດີ ໂດຍນະ ໂດຍໄປ ໂດຍ ອັນນີ້ສັ່ງນະ ໂດຍ ໂດຍ ບໍ່ແກງຫົວເດີ. ໂດຍ ເຈົ້າຕາເງືອກຕານະ ໃຫ້ນົບມື ໂດຍ ໂດຍໄດ໋. ເຈົ້າເປັນຄົນໃນເມືອງໄດ໋ບາດນີ້. ເອົາອັນນີ້ເອົາໄວ້ກິນອີກນີ້ ບ່ວງ ແລ້ວກໍລ້າງໄວ້ ອັນນັ້ນໃສ່ໃນນີ້. ດຽວໄປອາບນ້ຳ ອາບນ້ຳອາບໃນ ໃສ່ນ້ຳມັນໃຫ້ລູກກິນແດ່ ໃຫ້ອ້າຍ. ເອົາ ກິນນ້ຳຫຼາຍ ໆ ມາເຈີ ກິນແລ້ວ. ຮະ? ກິນແລ້ວເພິ່ນວ່າ ກິນແລ້ວ ກິນ ກິນ. ເອີ ໃຄຢູ່ແບບນີ້ເນາະ. ຫັ້ນແຫຼະ ລຸ້ນຊົມເບິ່ງນຳກັນ. ຕອນນີ້ເວລາກໍ 8 ໂມງນ້ອຍໆ ພີ່ນ້ອງ 8 ໂມງ 10 ນາທີ. ນີ້ ຄືນ້ຳເປັນທີ່ໃຫ້ເຮົາກໍຍັງພຸ້ນໄກ ຢູ່ພາກພຸ້ນ ຍັງ. ກິນ ກິນ. ໂອ້ຍເນາະ ບັນຍາກາດກໍດີເນາະ ດູໂຮງແຮມນີ້ພີ່ນ້ອງ ຫຼືວ່າ ເວລາ ທຳມະຊາດເນາະ. ເຄີຍເຫັນ ບໍ່ເຄີຍເຂົ້າມາຈັກເທື່ອ ອັນນີ້ກໍ ນັ້ນແຫຼະ ມັດໄວ້ ມາໃສ່ກຳນ້ຳກໍມັດໄວ້. ຄິດຮອດແມ່ຢູ່ບໍ່? ອ້າວ ແກງຫົວເລີຍບາດນີ້. ບໍ່ໄດ້ແກງ. ເປັນຈັ່ງໃດ ນ້ອງໄດ້ຊະ? ບໍ່ຄິດຮອດ. ນ້ອງກໍບໍ່ຄິດຮອດ. ຕັ້ງດຽວ ຕັ້ງດຽວ ຈຸດເບົາ. ເອີ ເສື້ອມາຈັກໂຕກໍອ້າຍ? ສອງຄູ່. ສອງບໍ່? ປ່ຽນຄູ່ເຊົ້ານີ້. ເອີ ບໍ່ເປັນຫຍັງ ຄັນນັ້ນກະໄປອາບນ້ຳແລ້ວກໍໃສ່ຊຸດເກົ່ານີ້ກໍໄດ້ດອກ. ບໍ່ ອັນຜ້າແພໃສ່ໂຕຢູ່ຫັ້ນກໍມີຢູ່ລະວ່າ ຢູ່ໃນ. ໄປໃຫ້ພໍ່ອາບໃຫ້ເດີ ອາບໄດ້ຫອມໆໄດ໋ ໝິ່ນໂຕນັ້ນ ໂອ້ ບໍ່ໄດ້ໄດ໋. ລຳຍອງ ໄດ້ແລ້ວ ໄດ້ແຮງຢູ່ບໍ່ນ້ຳ? ໄດ້ແຮງຢູ່. ໂອເຄ ເອົາ ອັນນີ້ ເອົາ ອ້າຍເອົາໄມ້ມາກ່ອນ ເບິ່ງກ່ອນ ດຽວອາບນ້ຳໃຫ້ລູກເດີ. ເຈົ້າ ແລ້ວກະ ເຈົ້າກະອາບແລ້ວບໍ່ ເຈົ້າກະ? ຢາກຄືກັນ. ອາບນ້ຳອາບໃນແດ່ເດີ. ນີ້ແຫຼະ ນີ້ຜ້າເຊັດໂຕນີ້ ເອົາໄປເຊັດ. ເອົາ ນ້ຳອາບໃນ ແລ້ວຊິໄດ້ຕຽມຄວາມພ້ອມກັນ. ດຽວຖ່າຍນອກໄປກ່ອນ ໃຫ້ເພິ່ນອາບນ້ຳອາບໃນກ່ອນ. ໂອ້ ເນາະ ຖືວ່າໝ່ອງນັ່ງ ໝ່ອງພັກ ໝ່ອງເຊົາ ຫຼາຍມຸມຫຼາຍບ່ອນພີ່ນ້ອງ. ຄັກຢູ່ເດ້ນີ້ກະເນາະ ແຕ່ວ່າງຽບພີ່ນ້ອງ. ກະ ແລະພີ່ນ້ອງ ໃນການເດີນທາງຄັ້ງນີ້ກະຈະມີບໍ່ຊຽງກັບທາງບໍ່ຈັນພຸ້ນ. ຊົມເບິ່ງນຳກັນເນາະ. ນີ້ເຈົ້າອາບນ້ຳໄປເນາະ. ຕື່ນມາແຕ່ເຊົ້ານ້ຳຍັງບໍ່ທັນອາບຢູ່ວ່າຊັ້ນ ກໍເລີຍກິນເຂົ້າແລ້ວກໍເລີຍໃຫ້ໄປອາບນ້ຳກິນນີ້ພີ່ນ້ອງເນາະ. ສ່ວນຫຼາຍເຂົາເຈົ້ານັ້ນຢູ່ເໜືອນັ້ນບໍ່ໄດ້ຄ່ອຍອາບນ້ຳຕອນເຊົ້າເລີຍພີ່ນ້ອງເອີຍ ມີແຕ່ອາບຕອນແລງ. ເດີພີ່ນ້ອງເອີຍ ກຳລັງຄຸມອາບນ້ຳຢູ່ໃນພຸ້ນ. ເອົາລະພີ່ນ້ອງເນາະ ຂໍກຳລັງໃຈແດ່ເດີ ຂໍກຳລັງໃຈຄົນລະໜຶ່ງດວງສອງດວງເນາະພີ່ນ້ອງເນາະ. ເດີນທາງຄັ້ງນີ້ເນາະ ຈັກຊິຈັ່ງໃດແຫຼະພີ່ນ້ອງເອີຍເນາະ. ມື້ນີ້ກໍໄປ ຖ້າວ່າໄປກວດມາປັບ ແລ້ວກໍແມ່ນວ່າຮູ້ຜົນ ແລ້ວກໍທາງແພດເພິ່ນວາງຢາໃຫ້ ຫຼືວ່າຈັ່ງໃດກໍມານອນຢູ່ນີ້ມື້ແລງນີ້ພີ່ນ້ອງ ແລ້ວກໍແມ່ນມື້ອື່ນກໍແມ່ນພາກັນເດີນທາງຂຶ້ນເຊໂປນ ເມືອສົ່ງລາວເນາະພີ່ນ້ອງເນາະ. ໄປເຮັດວຽກເຮັດງານ ຕິດຕາມເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ກຳລັງອາບນ້ຳອາບໃນຢູ່ເນາະ. ເອົາ ເບິ່ງກ່ອນຈັກໜ້ອຍ. ເອົາເນາະ ຊົງຊິອາບນ້ຳອາບໃນຮຽບຮ້ອຍແລ້ວບັດນີ້. ກິ່ນຕົນໂຕກໍຊິໄດ້ຫອມພີ່ນ້ອງເນາະ. ເອົາ ຫັ້ນແຫຼະ ແລ້ວລະກະພາກັນອອກມານັ່ງຢູ່ນອກພີ້ອ້າຍ. ນັ່ງລໍຖ້າຢູ່ພີ້ແຫຼະ. ຮູບກໍຄັນວ່າບໍ່ໄດ້ກໍແມ່ນວ່າຖ່າຍເອົາໃໝ່ອີກພີ່ນ້ອງເນາະ. ເບິ່ງນຳກັນອີກເທື່ອໜຶ່ງ. ມານັ່ງພຸ້ນກໍໄດ້ຢູ່ພຸ້ນ ມັນຈັ່ງບໍ່ເປື້ອນເຂົ້າ. ອາບນ້ຳເລີຍເນາະ. ໂດຍ. ເຢັນບາດນີ້ເນາະ. ໂດຍ. ເຮົາບໍ່ໄດ້ເຂົ້າໂຮງຮຽນເນາະ ລູກເຈົ້າເນາະ. ໂດຍ. ໄກໂຮງຮຽນ ແຕ່ເບິ່ງແຕ່ບາດາລາມຮອດບາດຊຳ. ຄັນໄດ້ເຂົ້າໂຮງຮຽນນີ້ຊົງຊິດີຢູ່ຈັກໜ້ອຍນະ ພໍໄດ້ອ່ານອອກຂຽນໄດ້ແດ່. ແຕ່ວ່າກໍເວົ້າກໍ ໂອ້ ເລື່ອງການຮ່ຳການຮຽນ ກໍຖ້າບໍ່ໃສ່ໃຈແລ້ວມັນກໍຍາກແດ່ເນາະ. ໂດຍ. ຄືເຂົາເຈົ້າກໍຍາກອັນນີ້ແດ່ຈັກໜ້ອຍພີ່ນ້ອງ. ນັ້ນແຫຼະ ເຄື່ອງຂອງກໍເອົາອອກມາຖ້າໄວ້ນອກພີ້ເນາະ ຖ້າກ່ອນ. ດຽວລໍທາງບໍ່ຈັນມາເດີອ້າຍເດີ. ໂດຍ. ນັ້ນແຫຼະ ທາງບໍ່ຈັນ ອັນວ່າຊິເຂົ້າມານີ້ກ່ອນລະຮັບ ລະຊິໄປລ້າງລົດຢູ່ຫັ້ນກ່ອນຈັກໜ້ອຍນະ ຢູ່ເຊເວັ່ນນີ້. ໂດຍ. ແຕ່ວ່ານ້ອງ ພານ້ອງເຜິ້ງເລາະເຊເວັ່ນກ່ອນ ບໍ່ຈັກລອກເນາະ. ເນາະ ເອົາ ຫັ້ນແຫຼະພີ່ນ້ອງເອີຍ ອີ່ມແລ້ວເຂົ້າເນາະ ຄັກແນ່ເນາະ. ໂດຍ. ປະມານນັ້ນລະຊະພີ່ນ້ອງເນາະ ກະຊິໄດ້ອັນນີ້ກ່ອນລະຊະ ບາດນີ້ຈັ່ງໃດກະຝາກທາງ ທາງພີ່ນ້ອງເຮົາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ສອງພໍ່ລູກເນາະ ປະຄັບປະຄອງກັນໄດ໋ເນາະ ໄປນຳກັນ ສູ້ໆ ພີ່ນ້ອງເອີຍ. ຮອບທີ່ແລ້ວກໍບຸກໄປຫວຽດນາມ ຮອບນີ້ຂ້າມໄປຝັ່ງໄທເນາະ ຕິດຕາມເບິ່ງນຳກັນ. ແຕ່ວ່າສຸຂະພາບນີ້ກໍດີຫຼາຍແລ້ວ ບັດນີ້ກິນເຂົ້າກິນນ້ຳກໍໄດ້ແລ້ວ. ອ່ະເນາະ ລາພີ່ລານ້ອງກ່ອນ ສະບາຍດີເຮົາ. ເອົາ ຍົກມືສະບາຍດີທາງປ້າລຸງກັນລູກ. ໂອເຄ ໂດຍ ເອົາ ເອົາລະພີ່ນ້ອງເນາະ ລາພີ່ລານ້ອງກ່ອນເດີເນາະ. ດຽວຕິດຕາມນຳກັນອີກເນາະ. ມື້ນີ້ກະຈັກຊິຈັ່ງໃດແລ້ວພີ່ນ້ອງເອີຍ ລຸ້ນຊົມເບິ່ງນຳກັນເນາະ. ເອົາ ດຽວນັ່ງລໍຢູ່ນີ້ກ່ອນເນາະ. ແລະພີ່ນ້ອງເອີຍ ເອົາເຄື່ອງຂອງແລ້ວ ເອົາມານັ່ງຖ້າຢູ່ນີ້ກະ ອັນນີ້ ຢູ່ນີ້ສັນຍານບໍ່ມີພີ່ນ້ອງເອີຍ. ແລ້ວດຽວວັນຈັນມາເດີອ້າຍເດີ ນັ່ງຢູ່ນີ້ເລີຍເດີ. ຄະນະກະເຮົາຊິ ເພາະວ່າຢູ່ນີ້ສັນຍານມັນບໍ່ໄດ້ ເຮົາຊິເອົາໄປໂຫຼດຄລິບກ່ອນເນາະ. ເອົາ ນັ່ງຖ້າຢູ່ນີ້ແຫຼະ ຖ້າວ່າເຈົ້າຂອງເພິ່ນມາເກັບຮ້ານ ອັນເກັບຫ້ອງກໍໃຫ້ເພິ່ນເກັບໄປເລີຍໂລດ. ໂດຍ ຊຸມເຈົ້າກໍນັ່ງຖ້າຢູ່ນີ້ແຫຼະເດີ. ໄປແຫຼະພີ່ນ້ອງເນາະ ຕິດຕາມເບິ່ງນຳກັນອີກ ເບິດມື້ເບິດເວັນມື້ນີ້ພີ່ນ້ອງເນາະ.